ຢາກຮຽນພາສາຈີນແມ່ນບໍ່? ແຕ່ບໍ່ຮູ້ວ່າຈະເລີ່ມຮຽນຈາກຫຍັງ ຫຼືວ່າຈາກຈຸດໃດມາ. ສະນັ້ນ ມື້ນີ້ມີຄລິບວິດີໂອມາແນະນຳໃຫ້ ສຳລັບນ້ອງໃດຢາກຮຽນພາສາຈີນ ໄປເບິ່ງກັນເລີຍ. ສະບາຍດີນ້ອງໆ ແລະ ໝູ່ເພື່ອນທຸກຄົນ. ສຳລັບຄລິບວິດີໂອນີ້ກໍຈະບໍ່ໄດ້ມາສອນພາສາຈີນຫຍັງເດ້ເນາະ, ແຕ່ຈະມາແນະນຳກ່ຽວກັບນ້ອງໆ ທີ່ວ່າຢາກຮຽນພາສາຈີນ ແຕ່ບໍ່ຮູ້ວ່າຈະເລີ່ມຕົ້ນຮຽນຈາກຫຍັງກ່ອນເນາະ. ໂອເຄ ຖ້າວ່ານ້ອງໃດເຄີຍຮຽນມາແລ້ວ ຢາກຮຽນຄືນກໍສາມາດຮຽນຄືນໄດ້. ແລະ ຖ້ານ້ອງໃດຍັງບໍ່ທັນໄດ້ຮຽນ ແຕ່ຢາກຮຽນພາສາຈີນ ມີຄວາມສົນໃຈຢາກຮຽນ ກໍພະຍາຍາມເບິ່ງຄລິບວິດີໂອນີ້ໃຫ້ຈົບ ແລ້ວທ້າຍຄລິບວິດີໂອຈະມີການແນະນຳວິທີການຮຽນພາສາຈີນໃຫ້ເນາະ. ໂອເຄ ເພື່ອບໍ່ໃຫ້ເສຍເວລາ ພວກເຮົາໄປເບິ່ງນຳກັນເລີຍ. ໂອເຄ ເຮົາມາເບິ່ງນຳກັນໃນນີ້ ຫົວຂໍ້ທີ່ວ່າຢາກຮຽນພາສາຈີນ ແຕ່ຈະເລີ່ມຕົ້ນຈາກຫຍັງດີເນາະ. ໂຕນີ້ອາດຈະແບ່ງອອກເປັນຢູ່ສີ່ຢ່າງຫຼັກໆທີ່ຈະເລີ່ມຕົ້ນເນາະ ສຳລັບນ້ອງໃດທີ່ຢາກເລີ່ມຕົ້ນ. ຕົວທີໜຶ່ງກໍຄືເລີ່ມຮຽນຈາກພິນຍິນ ພິນຍິນ. ຕົວທີສອງແມ່ນເສັ້ນຂີດຂອງຕົວອັກສອນຈີນ. ຕົວທີສາມ ຝຶກຂຽນຕົວອັກສອນຈີນ. ແລ້ວກໍຕົວທີສີ່ ຕົວສຸດທ້າຍແມ່ນເຮົາຈະຝຶກສ້າງເປັນປະໂຫຍກ. ແຕ່ຕົວນີ້ຈະເປັນ ເຮົາຈະສ້າງເປັນປະໂຫຍກສັ້ນໆ ງ່າຍໆ ເນາະ. ໂອເຄ ເຮົາເບິ່ງພິນຍິນ ເຮົາຈະເລີ່ມຕົ້ນຮຽນຈາກໃສ? ໂອເຄ ມາເບິ່ງການຮຽນພິນຍິນນີ້ ໜຶ່ງມາ ເຮົາຈະຕ້ອງໄດ້ຮຽນກ່ຽວກັບສຽງຂອງພະຍັນຊະນະ. ອັນທີສອງມາ ເຮົາຈະໄດ້ຮຽນກ່ຽວກັບສຽງສະຫຼະ ແລ້ວຕົວທີສາມ ເຮົາຈະໄດ້ຮຽນກ່ຽວກັບສຽງວັນນະຍຸດ ແລະ ຕົວສຸດທ້າຍ ເຮົາຈະໄດ້ຮຽນຮູ້ກ່ຽວກັບວິທີການເຕີມສຽງວັນນະຍຸດໃສ່. ໂອເຄ ເຮົາມາເບິ່ງນຳກັນ ການຮຽນສຽງພະຍັນຊະນະ ເຮົາຈະຮຽນແນວໃດຮະ? ໂອເຄ ກ່ຽວກັບສຽງພະຍັນຊະນະ ໃນພາສາຈີນກໍສຽງພິນຍິນເນາະ ມັນຈະມີທັງໝົດແມ່ນ 23 ໂຕເນາະ 23 ໂຕ. ໂຕນີ້ ຖ້ານ້ອງໃດຢາກຮຽນພາສາຈີນໃຫ້ເກັ່ງ ສຽງພະຍັນຊະນະພວກນີ້ຕ້ອງໄດ້ກຳແໜ້ນໃຫ້ໄດ້ ອອກສຽງໃຫ້ຖືກ ແລ້ວຈະຮຽນເກັ່ງ. ມັນຈະມີ 23 ໂຕ ປົວ ພົວ ມົວ ຝົວ ພວກນີ້ເນາະ ຕ້ອງໄດ້ເລີ່ມ ແລະ ກຳແໜ້ນໃຫ້ໄດ້ ອອກສຽງໃຫ້ຖືກ. ໂອເຄ ຕົວຕໍ່ໄປ ສຽງສະຫຼະ ສຽງສະຫຼະມັນຈະມີຫຼາຍກວ່າສຽງວັນນະຍຸດເນາະ. ພວກນີ້ຈະເປັນສຽງສະຫຼະ ມັນຈະມີສະຫຼະດຽວ ອາ ໂອ ເອີ ອີ ອູ ອື ພວກນີ້ ຕົວນີ້ຈະເປັນຫົກຕົວຫຼັກໆ ທີ່ຕໍ່ໄປເຮົາຈະໄດ້ຮຽນເຕີມສຽງວັນນະຍຸດ ແມ່ນຈະເຕີມຕາມສະຫຼະດຽວຫົກໂຕນີ້. ໂອເຄ ຫຼັງຈາກເຮົາຮຽນພະຍັນຊະນະແລ້ວ ເຮົາຕ້ອງຈື່ສຽງສະຫຼະພວກນີ້ໃຫ້ໄດ້ວ່າແຕ່ລະໂຕອອກສຽງແນວໃດ ອອກສຽງແນວໃດ ຕ້ອງຝຶກໃຫ້ໄດ້. ຫຼັງຈາກນັ້ນ ເຮົາຈຶ່ງໄປເບິ່ງກ່ຽວກັບສຽງວັນນະຍຸດ. ສຽງວັນນະຍຸດນີ້ມັນຈະບໍ່ໄດ້ຍາກປານໃດຮະ. ສຽງວັນນະຍຸດຈະມີແຕ່ສີ່ສຽງ ກໍຄືພາສາຈີນຈະມີແຕ່ສີ່ສຽງ ມີແຕ່ສີ່ສຽງ ກໍຄືສຽງໜຶ່ງ ສຽງສອງ ສຽງສາມ ແລ້ວກໍສຽງສີ່ ແລ້ວກໍສຽງໜຶ່ງແມ່ນ ສຽງໜຶ່ງນີ້ຈະເປັນສຽງສູງແລ້ວລາກຍາວ ສຽງສອງນີ້ຈະເປັນສຽງທີ່ວ່າ ມັນຈະແບບວ່າ ສຽງມັນຈະຄ່ອຍໆຂຶ້ນໄປເນາະ ແລ້ວສຽງທີສາມນີ້ມັນຈະລົງແລ້ວກໍຂຶ້ນ ຕົວທີສີ່ມັນຈະສຽງສູງ ສຽງສູງເລີຍຮະ. ຕົວຢ່າງວ່າ ອ້າຍກໍຂຽນຢູ່ໃນນີ້ ອາ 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 ເຮົາຕ້ອງໄດ້ຝຶກໃຫ້ໄດ້ສຽງວັນນະຍຸດ. ແລ້ວບັດນີ້ເຮົາມາເບິ່ງການເຕີມສຽງວັນນະຍຸດ ເຮົາຈະເຕີມແນວໃດ? ກໍຄື ການຕື່ມສຽງວັນນະຍຸດໂຕນີ້ ເຮົາຈະຕ້ອງໄດ້ຕື່ມຕາມຕຳແໜ່ງຂອງສຽງສະຫຼະດ່ຽວຫົກໂຕນີ້ ຍົກເວັ້ນສອງໂຕ ກໍຄືໂຕອີກັບໂຕອູໂຕນີ້ ໂຕໃດຢູ່ທາງຫຼັງເຮົາເຕີມໃສ່ໂຕນັ້ນ. ຕົວຢ່າງໃນນີ້ ຈາ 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 ຢູ່ໃນນີ້ພວກນ້ອງຈະເຫັນວ່າ ຈີ ຢາ ຈາ ສຽງໜຶ່ງ ສຽງໜຶ່ງ. ພວກນ້ອງຈະເຫັນວ່າໂຕໄອ ຫຼືວ່າໂຕອີນີ້ ໄອ ຫຼືວ່າອີນີ້ ຢູ່ທາງໜ້າ ອາ ຢູ່ທາງຫຼັງ ແຕ່ພວກນ້ອງມາເບິ່ງຕຳແໜ່ງຂອງສຽງສະຫຼະດ່ຽວຫົກໂຕນີ້ ອາ ໂຕນີ້ຈະຂຶ້ນກ່ອນ ໂອ ເອີ ແລ້ວຈຶ່ງໄປກັບອີ. ສະນັ້ນ ເຖິງວ່າຢູ່ໃນຕົວພິນນີ້ ອີຈະຢູ່ທາງໜ້າ ແຕ່ເຮົາຈະເຕີມໃສ່ເທິງໂຕອາ ເພາະວ່າຕຳແໜ່ງອາຂຶ້ນກ່ອນ. ແຕ່ລະໂຕຄືກັນ ໝາຍກໍຄືກັນ. ແລ້ວບັດນີ້ ຈິ້ວ ກໍລະນີພິເສດນີ້ ອີກັບອູ ສອງໂຕນີ້ ຖ້າໂຕໃດຢູ່ທາງຫຼັງ ເຮົາຈະເຕີມໃສ່ໂຕນັ້ນ. ຕົວຢ່າງນີ້ ຈິ້ວ ອີຂຶ້ນຕົ້ນ ຕໍ່ໄປແມ່ນອູ ແຕ່ວ່າເຮົາເຕີມໃສ່ໂຕທາງຫຼັງ. ໂອເຄ ແລ້ວໂຕສຸດທ້າຍນີ້ ສຸຍ ຫຼືວ່າເສຍຫັ້ນ ສຸຍໂຕນີ້ ພວກນ້ອງເບິ່ງ ອູຢູ່ທາງຫຼັງ ອີຢູ່ ໂຕຢູ່ທາງໜ້າ ແຕ່ເວລາເຕີມ ເຮົາຈະເຕີມໃສ່ໂຕທາງຫຼັງ. ໂອເຄ ອັນນີ້ແມ່ນວິທີການເຕີມສຽງວັນນະຍຸດນະ. ໂອເຄ ຕໍ່ໄປຈະເປັນເສັ້ນຂີດຂອງຕົວອັກສອນຈີນ ຫຼືວ່າພາສາຈີນເວົ້າວ່າ ປີຂວານັ້ນເອງ. ປີຂວາ ຖ້ານ້ອງໆທີ່ຢາກຂຽນພາສາຈີນໃຫ້ໄດ້ ໃຫ້ຈື່ດີ ຕ້ອງໄດ້ຮຽນພວກປີຂວາພວກນີ້ໃຫ້ຈື່. ທີ່ຈິງນີ້ມັນຍັງມີຫຼາຍກວ່ານີ້ ແຕ່ມື້ນີ້ອ້າຍພຽງແຕ່ຍົກມາໃຫ້ພວກນ້ອງໄດ້ເບິ່ງ ແລ້ວກໍໄດ້ຮູ້ຊື່ວ່າຈະເລີ່ມຕົ້ນຮຽນແນວໃດເນາະ. ໂອເຄ ຕໍ່ໄປແມ່ນຝຶກຂຽນຕົວອັກສອນຈີນ. ຝຶກຂຽນຕົວອັກສອນຈີນ ພວກນ້ອງຈະຝຶກຂຽນແຕ່ຕົວງ່າຍໆ ຕົວງ່າຍໆ ໄປຫາຕົວຍາກໆ. ຈາກນັ້ນພວກນ້ອງກໍຢ່າລືມຂຽນໂຕງ່າຍໆກ່ອນ, ມັນຈະມີວິທີບອກວິທີຂຽນໃຫ້ເຮົາ ແລ້ວກໍເຮົາກໍຝຶກຂຽນຕາມ. ແລ້ວຖ້ານ້ອງໃດບໍ່ຮູ້ຂຽນນີ້ ສາມາດໄປໂຫຼດແອັບທີ່ວ່າມີຊື່ວ່າ Pleco ມັນຈະຂຽນໃຫ້ເຮົາເບິ່ງເລີຍ. ອັນນີ້ແມ່ນວິທີຝຶກຂຽນ, ເຮົາຕ້ອງຝຶກຂຽນໃຫ້ຫຼາຍໆ ແລ້ວເຮົາຈະຈື່ ຈະຮຽນໄດ້ໄວ. ແລ້ວຕໍ່ໄປນີ້ ເຮົາມາເບິ່ງວິທີການຝຶກສ້າງເປັນປະໂຫຍກ. ຖ້າເຮົາຮຽນໃໝ່ໆ ຫຼັງຈາກເຮົາຮຽນໄດ້ພະຍັນຊະນະ, ສະຫຼະ, ສຽງວັນນະຍຸດ, ການເຕີມສຽງວັນນະຍຸດ, ຫຼັງຈາກນັ້ນແລ້ວ ເຮົາຝຶກຂຽນຕົວອັກສອນຈີນ, ເຮົາຝຶກຂຽນແລ້ວ ບັດນີ້ເຮົາລອງມາສ້າງເປັນປະໂຫຍກເບິ່ງ. ແຕ່ບໍ່ຕ້ອງສ້າງເປັນປະໂຫຍກຍາກໆ, ເອົາຕົວງ່າຍໆ ຕົວຢ່າງ ຢູ່ນີ້ ຄຳວ່າ 我 ອາດຈະສ້າງເປັນຕົວຢ່າງຢູ່ນີ້, 我吃饭了, 你好吗? ອາດຈະສ້າງແບບງ່າຍໆນີ້ກ່ອນ, ຄ່ອຍໆຮຽນໄປ. ອັນນີ້ເປັນການສ້າງເປັນປະໂຫຍກ, ສ້າງແບບງ່າຍໆກ່ອນ. ໂອເຄ ອັນນີ້ກໍຖືວ່າເປັນວິທີທີ່ວ່າຜູ້ທີ່ຈະເລີ່ມຕົ້ນຈະຮຽນແນວໃດ ແລ້ວກະປະຕິບັດຮຽນຕາມນີ້ເລີຍເນາະ. ໂອເຄ ຮຽນຕາມນີ້ແລ້ວ ເຮົາກໍຄ່ອຍເລີ່ມຈາກຈຸດທີ່ວ່າຕ່ຳທີ່ສຸດໄປຫາຈຸດທີ່ສູງທີ່ສຸດເນາະ, ເຮົາຈຶ່ງສາມາດຮຽນໄດ້. ໂອເຄ ສຳລັບຄລິບວິດີໂອນີ້ກໍມີແຕ່ເທົ່ານີ້, ແຕ່ຍັງມີຄລິບຕໍ່ໄປວ່າ ຫຼັງຈາກເຮົາຮຽນໄດ້ ເຮົາຮຽນພິນຢິນ ພວກພະຍັນຊະນະ, ສະຫຼະ, ສຽງວັນນະຍຸດ, ການຝຶກການຂຽນ, ການເຕີມສຽງວັນນະຍຸດ, ການສ້າງເປັນປະໂຫຍກແລ້ວ, ຕໍ່ຈາກນັ້ນເຮົາຈະເຮັດຫຍັງຕໍ່? ຍັງມີຕໍ່. ແລ້ວອ້າຍຈະມາເຮັດຄລິບສອນຕື່ມ. ສຳລັບຄລິບວິດີໂອນີ້ກະສິ້ນສຸດລົງພຽງເທົ່ານີ້ເນາະ. ຖ້ານ້ອງໆມັກຄລິບວິດີໂອນີ້ກະຢ່າລືມກົດໄລ ກົດແຊ ແລະ ກົດຕິດຕາມດ້ວຍເນາະ. ຖ້ານ້ອງໃດບໍ່ທັນກົດຕິດຕາມ ຢ່າລືມກົດຕິດຕາມເດີ້ ເພື່ອບໍ່ພາດຂໍ້ມູນໃໝ່ໆຈາກອ້າຍເນາະ. ແລ້ວກະຢ່າລືມແຊໃຫ້ໝູ່ໆຂອງນ້ອງໆ ຫຼືວ່າໝູ່ເພື່ອນທຸກຄົນທີ່ຍັງບໍ່ທັນຮຽນພາສາຈີນ ຫຼືວ່າຢາກຮຽນ ໃຫ້ເຂົາເຈົ້າໄດ້ຮຽນຮູ້ນຳກັນເນາະ. ໂອເຄ ແລ້ວພວກເຮົາພົບກັນໃໝ່ໃນຄລິບວິດີໂອຕໍ່ໄປ. ຂໍຂອບໃຈ. ຖ້າຢາກຮຽນພາສາຈີນໃຫ້ເກັ່ງ, ຕ້ອງປະຕິບັດສີ່ຢ່າງນີ້ໃຫ້ໄດ້. ໜຶ່ງ ອ່ານໃຫ້ຫຼາຍໆ, ສອງ ຟັງໃຫ້ຫຼາຍໆ, ສາມ ຂຽນໃຫ້ຫຼາຍໆ, ສີ່ ເວົ້າໃຫ້ຫຼາຍໆ ແລ້ວເຈົ້າຈະເກັ່ງ.